ນທີ່ສຳຄັນຂອງການເຄືອບໍ່ໃນເລື່ອງນີ້. ຕິດຕາມມາດ້ວຍຂະບວນເພງຊາດຈາກໂຮງຮຽນມັດທະຍົມສົມບູນປະຊາທິປະໄຕ ຈຳນວນ 50 ຄົນ. ທຸງຊາດລາວເປັນສັນຍະລັກແຫ່ງຄວາມເປັນຊາດຂອງລາວ ທີ່ມີຄວາມເປັນເອກະພາບຂອງປະຊາຊົນລາວບັນດາເຜົ່າ ໂດຍມີພັກປະຊາຊົນປະຕິວັດລາວເປັນຜູ້ນຳພາ ເພື່ອຄວາມເປັນເອກະລາດ ແລະ ຄວາມສົມບູນເຕັມສຸກຂອງຊາດລາວເຮົາ. ບັນດາທ່ານແຂກທີ່ມີກຽດ ແລະ ຕິດຕາມມາດ້ວຍຂະບວນສູງຄິວ ຈາກໂຮງຮຽນມັດທະຍົມສົມບູນປະຊາທິປະໄຕ ຈຳນວນ 50 ນ້ອງ ພາຍໃຕ້ລະບອບໃໝ່ຂອງສະຫາທາລະນະລັດປະຊາທິປະໄຕປະຊາຊົນລາວ ລວມຊົນລາວບັນດາເຜົ່າສຸດແສນ ຊ້ອຍຊື່ນເບີກບານສຳລານໃຈ ທີ່ມີພັກປະຊາຊົນປະຕິວັດລາວນຳພາພັດທະນາປະເທດຊາດ ເຮັດໃຫ້ຊີວິດການເປັນຢູ່ຂອງພີ່ນ້ອງບັນດາເຜົ່ານັບມື້ນັບດີຂຶ້ນເປັນກ້າວໆ. ປະຊາຊົນລາວມີຄວາມພາກພູມໃຈ ແລະ ຊົມເຊີຍຕໍ່ໄຊຊະນະໃນການປະຕິບັດສອງໜ້າທີ່ຍຸດທະສາດ ຕັ້ງແຕ່ມື້ຕັ້ງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວ ຈົນມາເຖິງເທົ່າທຸກວັນນີ້. ຕິດຕາມມາດ້ວຍຂະບວນເພງຊາດຂອງ 10 ປະເທດອາຊຽນ. ສາທາລະນະລັດປະຊາທິປະໄຕປະຊາຊົນລາວ ເຂົ້າເປັນສະມາຊິກອາຊຽນ ໃນວັນທີ 23 ເດືອນກໍລະກົດ ປີ 1997 ແມ່ນການປະກອບສ່ວນຢ່າງກ້າວໜ້າເຂົ້າກັບການເຄື່ອນໄຫວວຽກງານສາກົນຂອງອາຊຽນ ໂດຍສະເພາະດ້ານການເມືອງ, ດ້ານຄວາມໝັ້ນຄົງ, ດ້ານເສດຖະກິດ ແລະ ດ້ານວັດທະນະທຳສັງຄົມ. ການເຕີບໂຕທັນທີ 10 ປະເທດຂອງກຸ່ມອາຊຽນ ແມ່ນການເຕີບໂຕເພື່ອສັກສີຂອງຊາດລາວ ເປັນສິ່ງຢັ້ງຢືນວ່າ ລາວບໍ່ໄດ້ຢູ່ໂດດດ່ຽວໃນພາກພື້ນອາຊີຕາເວັນອອກສຽງໃຕ້ ແລະ ໃນພາກພື້ນຂອງໂລກ. ແລະ ຕິດຕາມມາດ້ວຍຂະບວນຜູ້ເຊີຍາເຍ ສີແກ້ວ ສີຄຳ ຈາກບ້ານ ບ້ານຄາ ມີຈຳນວນ 40 ຄົນ ໄດ້ຕຳນານຕາມຄວາມເຊື່ອຖືໃນເຂດບ້ານຂອງເມືອງ ທີ່ໄໝ້ມາແຕ່ບູຮານຂອງຊາວຫຼວງພະບາງ ໄດ້ໃຫ້ສັກກາລະບູຊາແກ່ເຈົ້າເທວະດາຫຼວງທັງສອງອົງ ຄື ປູ່ເຢີ ແລະ ຍ່າເຢີ ທີ່ເປັນຜູ້ນຳເອົາແສງສະຫວ່າງມາສູ່ພື້ນແຜ່ນດິນ ເປັນເຈົ້າອາຮັກຫຼັກເມືອງ. ໃນແຕ່ລະປີພໍຮອດປະເພນີປີໃໝ່ ຊາວຫຼວງພະບາງໄດ້ອັນເຊີນເທວະດາຫຼວງນີ້ ອອກມາດູແລເຂດບ້ານແດນເມືອງ ຂອງແຕ່ສົງຄາມຫາສົງດົງ ເຂົ້າຮ່ວມບຸນປະເພນີເພື່ອເປັນສິລິມົງຄົນໃຫ້ແກ່ບ້ານເມືອງ ເຮັດໃຫ້ຊາວເມືອງມີຄວາມສຸກຊຸ່ມຊຸ່ມເຢັນໃນແຕ່ລະປີ. ພ້ອມນີ້ປູ່ເຢີຍ່າເຢີ ຍັງມີສິງນ້ອຍຕົວໜຶ່ງ ທີ່ນຳມາລ້ຽງ ແລະ ມີຄວາມຜູກພັນກັນຢ່າງສະໜິດແໜ້ນ. ໄດ້ສະແດງຄວາມນອບນ້ອມເຄົາລົບຕໍ່ແດ່ຄຸນທຳທີ່ລະບາດ ມາເຖິງຄວາມບໍລິສຸດເຕັມຂອງນ້ຳໃຈຊາວຫຼວງພະບາງ ທີ່ມີນ້ຳໃຈໂອບອາລີ ມີມິດຕະພາບຕໍ່ພີ່ນ້ອງຄົນໄທ ເຊິ່ງກັນໄດ້ເຂົ້າມາເປັນ ແລະ ຂະບວນແຫ່ບັ້ງໄຟສຸວັນນະພູມມາລາ ເວລາຜູ້ໃຫຍ່ນັ່ງໃນລາຊະວົງ ພະສົງສາມະເນນມາຈຳນວນ 50 ອົງ. ແຖວເທົ່ານະ ມັນແບບມັນດອກປ້າເທົ່ານະ ເອົາສາເນາະ ແຕ່ທຸກຄົນເຮົາຈະອີກປ້າເຂົາກໍໄດ້ ດຽວຕ້ອງເຂົ້າເນາະ ມັນດອກປ້າ ມັນດອກໝາຍເດ ເອົາປ້າ. ບັນດາທ່ານຜູ້ມີກຽດ ຂະບວນຕໍ່ໄປແມ່ນເປັນຂະບວນໝໍ້ອຸບາ ຈາກໂຮງຮຽນມັດທະຍົມສົມບູນປ່ອງຄຳ ຈຳນວນ 60 ຄົນ. ການແຫ່ໝໍ້ອຸບາແມ່ນປະຕິບັດຕາມຄວາມເຊື່ອຂອງຊາວລາວ ທີ່ສະແດງເຖິງຄວາມກະຕັນຍູກະຕະເວທີຕໍ່ບັນພະຊົນ ແລະ ຕໍ່ປູ່ຍ່າຕາຍາຍຂອງຕົນທີ່ໄດ້ລ່ວງລັບໄປແລ້ວນັ້ນ ແລະ ໄດ້ນຳເອົາດວງວິນຍານຂອງເພິ່ນມາແຫ່ແຫນ ເພື່ອຄວາມບຸນສຸນທີທານ ເນື່ອງໃນໂອກາດປີໃໝ່ ຫາກເປັນການອຸທິດສ່ວນກຸສົນບຸນໄປໃຫ້ຄວາມເພິ່ນ ແລະ ຂໍໃຫ້ດວງວິນຍານຂອງເພິ່ນຈົ່ງຄຸ້ມຄອງປົກປັກຮັກສາໃຫ້ລູກຫຼານບ້ານເມືອງໄດ້ມີຄວາມຜາສຸກຈະເລີນຮຸ່ງເຮືອງໃນອະນາຄົດ. ຕາມດ້ວຍຂະບວນທ່ອງທ່ຽວເຂົ້າຊົມ ເພື່ອໃຫ້ດັອກເຕີໄດ້ໂຊກລາບ ຫາຍຈາກໂລກໄພໄຂ້ເຈັບ ຄວາມອັບປີຈັນໄຮທັງຫຼາຍທັງປວງ ແລະ ຂໍໃຫ້ພົບແຕ່ສິ່ງດີໆເຂົ້າມາໃນຊີວິດ. ແລະ ຕິດຕາມມາດ້ວຍຂະບວນຕົ້ນເຜິ້ງຕົ້ນທຽນຈາກບ້ານໂພນພຽງຈຳນວນ 10 ຄົນ. ໃນສະໄໝຄັ້ງພຸດທະການຍັງບໍ່ທັນໄດ້ມີໄຟຟ້າໃຊ້ ພະສົງໄດ້ອາໄສຢູ່ປ່າ ເວລາປະຊາຊົນໄປເຮັດບຸນສູນກິນທານ ກາງຄືນບໍ່ມີໄຟໃຊ້ໃຫ້ແສງສະຫວ່າງ ເຮັດໃຫ້ມີຄວາມຫຍຸ້ງຍາກ. ດັ່ງນັ້ນຈຶ່ງເກີດມີສັດທາຢາກທານສິ່ງທີ່ເປັນແສງສະຫວ່າງ ຈຶ່ງໄດ້ເອົາເຜິ້ງມາເຮັດເປັນຕົ້ນເຜິ້ງ ຕົ້ນທຽນໄວ້ໃຊ້ ສຳລັບໃຫ້ແສງສະຫວ່າງ ຊ່ວຍພະສົງເພື່ອນຳໄປໃຊ້ໃນການປະຕິບັດເຮັດບຸນໃຫ້ທານ ຟັງທຳເທດສະໜາ. ຕິດຕາມດ້ວຍຂະບວນຜ້າສາດເຜິ້ງຈາກບ້ານທິດນ້ອຍ. ຜ້າສາດເຜິ້ງແມ່ນວັດຖຸບູຊາທີ່ຊາວພຸດທະສາສະນິກະຊົນເຄີຍປະຕິບັດກັນມາ ເຊິ່ງມີຄວາມເຫຼື້ອມໃສສັດທາຕໍ່ຄຸນພະສີລັດຕະນະໄຕ. ຜ້າສາດໝາຍເຖິງຜ້າຫົ່ມບ່ອນປະດິດສະຖານຂອງພະພຸດທະເຈົ້າ. ສ່ວນເຜິ້ງແມ່ນເກສອນຂອງດອກໄມ້ນານາຊະນິດ ທີ່ມີແມ່ນເຜິ້ງນຳມາເຮັດທານທີ່ເຮົາເອີ້ນວ່າທານດອກນັ້ນເອງ. ແລະ ຕິດຕາມມາດ້ວຍຂະບວນກອງຫຼວງ ສາມະເນນຈາກວັດຈຳນວນ 10 ຕົນ. ກອງຫຼວງນີ້ເປັນສັນຍະລັກທີ່ສຳຄັນຂອງຊາວຫຼວງພະບາງ ກໍຄືຊາວພຸດທະດີ ປະການບຸນ. ການຕີກອງຫຼວງນີ້ຖືວ່າເປັນການເຕືອນບອກເວລາເຊັ່ນວັນສິນ ການເຮັດບຸນ ແລະ ການໃຊ້ກອງເພື່ອຕີສັນຍະລັກເຕືອນໄພແກ່ເຫດໄຟໄໝ້ ໄຟລາມ ຫຼື ມີເຫດຮ້າຍໃດເກີດຂຶ້ນ ເຊິ່ງຈຶ່ງຈະຕີກອງຫຼວງເພື່ອປ່າວເຕືອນໃຫ້ຊາວບ້ານຊາວເມືອງໄດ້ຮູ້ໂດຍທົ່ວກັນ. ຕາມດ້ວຍຂະບວນໂຕເທິງຈາກບ້ານໂພນແດງ ແລະ ບ້ານນານອກ ມີການໃຊ້ບັດປະຈຳຂອງຊົນເຜົ່າວ່າ ແຕ່ລະປີຈະເປັນການປະເພນີທີ່ຈະເປັນມງຄົນຕໍ່ຊີວິດ ນອກຈາກນຳເອົາໂຕເທິງເປັນວັດຖຸບູຊາເພື່ອລົງເປັນພະທາດ ແລະ ໄວ້ຂ້າງບວນ ເພື່ອເປັນສິ່ງສັກສິດ. ແລະ ຕາມມາດ້ວຍຂະບວນໂຕເທິງຈາກບ້ານຊຽງຂອງ ຈຳນວນ 50 ຄົນ ເປັນຂະໜາດພໍປະມານ ເອີ້ນວ່າ ເພື່ອເປັນການບູຊາ ເນື່ອງໃນໂອກາດມະຫາຊາດ ແລະ ບູຊາຕາມຄວາມເຊື່ອເປັນສິລິມົງຄົນ. ຕາມດ້ວຍຂະບວນເຄື່ອງຂາວ ຈາກບ້ານຄົງຈະເລີນ ແມ່ນເຮັດດ້ວຍຜ້າ ທາດ້ວຍນ້ຳຕົ້ມເຂົ້າໜຽວ ຫຼື ເຂົ້າສານມາໂທໃສ່ ເພື່ອເປັນເຄື່ອງບູຊາສິລິມົງຄົນ ບູຊາພະລັດຕະນະໄຕ ເນື່ອງໃນໂອກາດເຮັດບຸນມະຫາຊາດ ແລະ ເວລາເຈັບເປັນ. ຕິດຕາມມາດ້ວຍຂະບວນຜ້າດຳຈາກບ້ານໂພນແພງຈຳນວນ 50 ຄົນ ແລະ ການສະແດງເຖິງຄຸນຄ່າທາງດ້ານວັດທະນະທຳ ທາງດ້ານວັດຖຸ ແລະ ຈິດໃຈ ເຊິ່ງໄດ້ຕິດພັນກັບຮີດຄອງປະເພນີອັນດີງາມຂອງຄົນລາວ ແລະ ຊາດລາວມາເປັນເວລາດົນນານ. ສະນັ້ນ ເມື່ອເຖິງມື້ຂຶ້ນປີໃໝ່ ຊາວລາວເຮົານິຍົມກັນມາຊີ້ແກ່ທ່ານຜູ້ນຳ ພໍ່ແມ່ ປູ່ຍ່າຕາຍາຍ ໃຫ້ເພິ່ນມີອາຍຸໝັ້ນຂວັນຍືນ ແລະ ລູກຫຼານກໍຈະໄດ້ຂໍພອນຈາກພວກເພິ່ນ ເພື່ອໃຫ້ຊີວິດດີຂຶ້ນ. ຕາມດ້ວຍ ວນຄຳເວົ້າເປັນກະວີ ມີພະຍາປະຕິພາອັນເລິກເຊິ່ງ ແຫຼມຄົມກວ້າງຂວາງ ແລະ ຮູ້ຈັກອົບຮູ້. ຊາວຫຼວງພະບາງມັກອ່ານໜັງສືໃນກໍລະນີສົມທານບຸນ ບຸນບ້ານ ແລະ ເວລາບ່າວສາວ ອອກເຮືອນງານເຮັດບຸນບໍລິສົດ ຢູ່ສວນໃຫ້ກັນ. ການອ່ານໜັງສືຄຳພູດຂອງຜູ້ແມ່ກາຍ ຈະຖາມຂ່າວຄາວກ່ຽວກັບການຈ່າຍພະຍາ ຫຼື ການກ່ຽວຂ້ອງຂອງຄວາມຮັກນຳກັນ. ດ້ວຍຂະບວນຟ້ອນຄຳຂອງໂຮງຮຽນມັດທະຍົມ ຕຳບົນປະຊາທິປະໄຕ ຈຳນວນ 10 ຄົນ ແມ່ນໜຶ່ງໃນສາມບົດຟ້ອນເທບນິຍາຍພາກພະລາ. ຂະບວນງານຈະແມ່ນກອງທັບຂອງເທດສະການ ເຊິ່ງເປັນກອງທີ່ເທດສະການສະແດງຜົນເລື່ອງອຳນາດ ກຽມພ້ອມສູ້ຮົບກັບກອງທັບຫະນຸມານ ແລະ ຂະບວນອື່ນເຊິ່ງກຳລັງຟ້ອນ. ແລະ ຕິດຕາມມາດ້ວຍຂະບວນຟ້ອນພິນຈາກໂຮງຮຽນມັດທະຍົມປະຊາທິປະໄຕ ຈຳນວນ 90 ຄົນ ແມ່ນໜຶ່ງໃນສາມບົດຟ້ອນເທບນິຍາຍພາກພະລາ. ຂະບວນນີ້ແມ່ນກອງທັບຂອງເທດສະການ ເຊິ່ງເປັນຕອນເທດສະການສະແດງຜົນເລື່ອງອຳນາດ ກຽມພ້ອມສູ້ຮົບກອງທັບຫະນຸມານ. ຕາມດ້ວຍຂະບວນຟ້ອນນາງແກ້ວ ແລະ ຕິດຕາມດ້ວຍຂະບວນຟ້ອນ ຂະບວນແຫ່ສານຫຼັກເມືອງ ບໍລະກົດ. ເປັນສັນຍະລັກທີ່ໂອບອ້າມຕໍ່ຊາວໂລກຮັບຮູ້ວ່າ ຊາດລາວເຮົາເປັນຊາດໜຶ່ງທີ່ມີສົມບັດອັນມີຄຸນຄ່າທາງດ້ານທຳມະຊາດ, ປະຫວັດສາດ ແລະ ວັດທະນະທຳ ຢູ່ທີ່ດິນແດນຂອງນະຄອນຫຼວງພະບາງ. ດັ່ງນັ້ນ ລາຍການຢູເນສໂກຈຶ່ງຮັບຮອງເອົາຫຼວງພະບາງເປັນເມືອງມໍລະດົກໂລກທີ່ຄຳຄຸນຂອງປະເທດລາວ ໃນວັນທີ 9 ເດືອນກັນຍາ ປີ 1995. ແລະ ຕິດຕາມມາດ້ວຍຂະບວນແຫ່ປ້າຍຫຼວງພະບາງເມືອງຍອດນິຍົມແຫ່ງການທ່ອງທ່ຽວ ຈາກໂຮງຮຽນມັດທະຍົມສົມບູນສັນຕິພາບ ຈຳນວນ 100 ຄົນ. ຫຼວງພະບາງໄດ້ຢັ້ງຢືນເຖິງເມືອງຍອດນິຍົມແຫ່ງການທ່ອງທ່ຽວທາງດ້ານວັດທະນະທຳ, ທຳມະຊາດ ແລະ ປະຫວັດສາດ ຜ່ານການໂຫວດຄະແນນຈາກວາລະສານການເດີຣາປະເທດອັງກິດ ເພື່ອຄັດເລືອກເອົາ 10 ເມືອງທ່ອງທ່ຽວຍອດນິຍົມຂອງໂລກ. ໃນນັ້ນ ຫຼວງພະບາງໄດ້ເປັນເມືອງທ່ອງທ່ຽວຍອດນິຍົມອັນດັບໜຶ່ງຂອງໂລກແປດປີ ຄື ແຕ່ປີ 2006, ປີ 2007, ປີ 2008, ປີ 2010, ປີ 2011, ປີ 2012, ປີ 2015 ແລະ ປີ 2019 ຊຶ່ງເປັນຄວາມພາກພູມໃຈຂອງຊາວລາວ ກໍຄືຊາວນະຄອນຫຼວງພະບາງຂອງພວກເຮົາ. ຕາມດ້ວຍຂະບວນແຫ່ຖ້ວຍລາງວັນຫຼວງພະບາງ ເມືອງສິ່ງແວດລ້ອມທີ່ຍືນຍົງຂອງອາຊຽນ ຈາກມະຫາວິທະຍາໄລສຸຂານຸວົງ. ນີ້ເປັນອີກໜຶ່ງລາງວັນມະນຸດທີ່ໜ້າພາກພູມໃຈສຳລັບຊາວນະຄອນຫຼວງພະບາງ ໃນການພັດທະນາຕົວເມືອງທີ່ຢູ່ກັບການອະນຸລັກສະພາບແວດລ້ອມໄດ້ເປັນຢ່າງດີ ເປັນຕົ້ນ ທັດສະນີຍະພາບສີຂຽວ ຕົວເມືອງສະອາດ, ສະອາດບໍລິສຸດ ແລະ ມີມົນລະພິດ ປະກອບເຂົ້າກັບການດຳລົງຊີວິດຂອງຊາວເມືອງ ເປັນທີ່ເຈົ້າທີ່ຂອງປະເພນີ ວັດທະນະທຳອະນຸລັກຂອງທ້ອງຖິ່ນ. ສຳລັບນະຄອນຫຼວງພະບາງໄດ້ຮັບລາງວັນນີ້ເຖິງສອງຄັ້ງແລ້ວ ກໍຄືປີ 2009 ແລະ ປີ 2017. ແລະ ຕິດຕາມມາດ້ວຍຂະບວນແຫ່ປ້າຍລາງວັນຫຼວງພະບາງ ເມືອງທ່ອງທ່ຽວສະອາດອາຊຽນ ຈາກໂຮງຮຽນມັດທະຍົມສົມບູນກອງຄຳ ຈຳນວນ 100 ຄົນ ເປັນລາງວັນທີ່ຈັດໃຫ້ມີຂຶ້ນເປັນຄັ້ງທຳອິດຂອງກຸ່ມອາຊຽນ ເພື່ອສົ່ງເສີມການທ່ອງທ່ຽວຂອງບັນດາປະເທດອາຊຽນ ມີການປົກປັກຮັກສາສິ່ງແວດລ້ອມ ປ້ອງກັນບໍ່ໃຫ້ເກີດຜົນກະທົບຕໍ່ການປ່ຽນແປງຂອງສະພາວະອາກາດ ແລະ ເປັນການປະກອບສ່ວນພັດທະນາພາກສ່ວນຕ່າງໆ ໃນປະເທດສະມາຊິກອາຊຽນ ໃຫ້ມີຄວາມຍືນຍົງ. ສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮັບລາງວັນເມືອງທ່ອງທ່ຽວທີ່ສະອາດຂອງອາຊຽນພຽງແຫ່ງດຽວເທົ່ານັ້ນ ຄືເມືອງຫຼວງພະບາງ ຫຼື ນະຄອນຫຼວງພະບາງນັ້ນເອງ. ຕິດຕາມດ້ວຍຂະບວນແຫ່ປ້າຍລາງວັນຫຼວງພະບາງ ເມືອງແຫ່ງການທ່ອງທ່ຽວແບບຍືນຍົງຂອງອາຊຽນ ຈາກໂຮງຮຽນມັດທະຍົມສົມບູນຄຳຫຼວງ. ລາງວັນນີ້ແມ່ນການລິເລີ່ມຂຶ້ນຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃນປີ 2016 ໂດຍມີເປົ້າໝາຍຊ່ວຍແບ່ງປັນພັດທະນາການທ່ອງທ່ຽວອາຊຽນ ແລະ ຊ່ວຍຫຼຸດຜ່ອນບັນຫາດ້ານສິ່ງແວດລ້ອມ, ວັດທະນະທຳ, ສັງຄົມ ແລະ ເສດຖະກິດ ທີ່ເກີດຈາກການຂະຫຍາຍຕົວທີ່ວ່ອງໄວຂອງການທ່ອງທ່ຽວ. ລາງວັນນີ້ຖືກຈັດຂຶ້ນເປັນຄັ້ງທຳອິດຂອງອາຊຽນ. ສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວພວກເຮົາ ໄດ້ຮັບລາງວັນການທ່ອງທ່ຽວແບບຍືນຍົງຂອງອາຊຽນ ໄດ້ແກ່ພູສີ ນະຄອນຫຼວງພະບາງ ແລະ ແຫຼ່ງທ່ອງທ່ຽວຊົນນະບົດ ແຂວງຈຳປາສັກເທົ່ານັ້ນ. ແລະ ຕິດຕາມມາດ້ວຍຂະບວນແຫ່ຮູບພາບແຫຼ່ງທ່ອງທ່ຽວແຂວງຫຼວງພະບາງ ຈາກໂຮງຮຽນເຕັກນິກວິຊາຊີບຫຼວງພະບາງ ຈຳນວນ 100 ຄົນ. ວຽກງານຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໄດ້ຮັບການພັດທະນາໃຫ້ຂະຫຍາຍຕົວຢ່າງຕໍ່ເນື່ອງ ໄດ້ເອົາໃຈໃສ່ອະນຸລັກປົກປັກຮັກສາ ແລະ ເຊັ່ນ ພະຍາດເລືອດເຊື້ອ ວັດທະນະທຳ